ຈະໃຊ່ການຈູດຂະຫຍະນະ. ຄວັນຂະໂມງເລີຍອະ. ແຕ່ວ່າໄປເບິ່ງຕົວຈິງແລ້ວເປັນຕະຫຼາດຫຼັກ 3 ເດີ ແຖວຫ້ອງແຖວເນາະ ແຖວຂາຍເຂົ້າ ກະຊິລາມທົ່ວໝົດຕະຫຼາດຫັ້ນແຫຼະ ເພາະວ່າມັນຕໍ່ກັນໄປເລີຍເນາະ ຮ້ານຕໍ່ຮ້ານ. ຈົນຂ່າວໄປເຖິງພີ່ນ້ອງຊາວໄທ ພີ່ນ້ອງຈ໋າ ພີ່ນ້ອງຊາວໄທກໍບໍ່ລໍຊ້າເນາະ ກໍພາກັນຟ້າວມາຊ່ອຍເຫຼືອພີ່ນ້ອງຊາວລາວ ຂັບລົດດັບເພີງຂ້າມສະພານມາຊ່ອຍພີ່ນ້ອງຊາວລາວຫັ້ນນະ. ບອກເລີຍວ່າ ໂອ້ໂຫ ແບບຊາບຊຶ້ງນ້ຳໃຈແຮງ ແບບຄົນໄທນີ້ແບບສຸດຍອດອີ່ຫຼີ ແບບຈັກຊິຫາຄຳໃດມາປຽບເປີຍຫັ້ນນະ ໃນສິ່ງທີ່ເພິ່ນຊ່ອຍເຫຼືອຄົນລາວ ໃນສິ່ງທີ່ເພິ່ນພ້ອມຢາກຍື່ນມືມາຊ່ອຍໃນສະຖານະການຫັ້ນນະ ບອກເລີຍວ່າຊາບຊຶ້ງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 10 ໂມງກວ່າໆເນາະ. ມື້ນີ້ສາວຫຼ້າກໍຕຽມຕົວຊິອອກນາເນາະ. ຝົນຕົກແຕ່ເຊົ້າເລີຍພີ່ນ້ອງ ມື້ນີ້ນະ ຕົກຢ່າງແຮງເລີຍແຫຼະ. ກໍເລີຍວ່າຖ້າໃຫ້ຝົນຊາໆກ່ອນ ຈຶ່ງພາກັນອອກນາເນາະ ອອກໄປຫາເລາະເບິ່ງນ້ຳເບິ່ງໃນນີ້ແຫຼະ. ຄັນໃດຮົ່ວ ຄັນໃດຂາດ ພໍປ້ານກໍປ້ານ ໄປເບິ່ງຫຍ້າ ຖ້າຫາກວ່າມີຫຍ້າພໍຖອນກໍຖອນເນາະ. ຊ່ວງນີ້ຝົນຕົກຕະຫຼອດເລີຍຢູ່ບ້ານສາວຫຼ້າເນາະ ເພາະວ່າແພັດຕີ້ເພິ່ນກໍບໍ່ມີວຽກເຮັດ ເພາະວ່າງານທີ່ເພິ່ນເຮັດກໍເສັດສັບແລ້ວຫັ້ນນະ. ຊ່ວງນີ້ກໍເລີຍໃຫ້ເວລາຢູ່ທີ່ໄຮ່ທີ່ນາຫຼາຍກວ່າເນາະ. ຫຼັງຈາກນີ້ຈັ່ງເລີ່ມຕົ້ນຊິເຮັດວຽກໃໝ່ ກໍຄືເຮັດເຮືອນຄົວໃຫ້ນ້ອງສາວເນາະພີ່ນ້ອງ. ທຳມາຫາກິນ ຫາຢູ່ຫາກິນໄປພີ່ນ້ອງ. ໃຊ້ຊີວິດແບບພໍພຽງແບບນີ້ແຫຼະ ເຮົາກະພໍຢູ່ໄດ້ ພໍໃຊ້ຊີວິດໄປໄດ້ແບບມີຄວາມສຸກເນາະ. ມື້ນີ້ສາວຫຼ້າກະມີຄລິບມານຳສະເໜີພີ່ນ້ອງອີກແລ້ວເນາະ ກ່ຽວກັບນ້ຳໃຈໄທລາວນີ້ແຫຼະ. ບອກເລີຍວ່າຄຳວ່ານ້ຳໃຈຂອງຄົນໄທມີຕໍ່ລາວນີ້ຫຼາຍແຮງແບບມະຫາສານນະນະ. ໃຊ້ຄຳວ່າປາບປື້ມຊາບຊຶ້ງໃນນ້ຳໃຈຂອງຄົນໄທເນາະ. ບໍ່ວ່າລາວຊິເຈີບັນຫາຫຍັງ ບໍ່ວ່າຊິບັນຫານ້ອຍບັນຫາໃຫຍ່ຫັ້ນນະ ພີ່ນ້ອງຊາວໄທກໍພ້ອມທີ່ຍື່ນມືມາຊ່ວຍພີ່ນ້ອງຊາວລາວຕະຫຼອດມານະ. ເຫັນແລ້ວລະກໍຊາບຊຶ້ງໃນນ້ຳໃຈເນາະ. ຄົນລາວນີ້ກໍບອກເລີຍວ່າຈັກຊິຕອບແທນບຸນຄຸນພີ່ນ້ອງຊາວໄທຈັ່ງໃດຫັ້ນນະ. ຄືຢ່າງສາວຫຼ້າເອງກໍໄດ້ແຕ່ໃຊ້ຄຳວ່າຂອບຄຸນ ຂອບຄຸນ ແລ້ວກໍຊາບຊຶ້ງຫັ້ນນະ. ເຮົາບໍ່ມີຫຍັງຊິໄປຕອບແທນເພິ່ນເນາະ ເພາະວ່າເຮົາກໍຮູ້ແຫຼະ ປະສິດທິພາບຂອງເຮົາຊິໄປຕອບແທນເພິ່ນນີ້ ຄືແບບວ່າຊິບໍ່ມີຫຍັງຕອບແທນຫັ້ນນະ. ທາງພີ່ນ້ອງຊາວໄທເພິ່ນກະຄືຊິຄິດແບບດຽວວ່າ ບໍ່ຢາກໄດ້ຫຍັງຕອບແທນຈາກພີ່ນ້ອງຊາວລາວດອກ. ຂໍແຄ່ຄຳວ່າຊາບຊຶ້ງ ຂໍແຄ່ຄຳວ່າມີນ້ຳໃຈທີ່ດີຕໍ່ກັນຫັ້ນນະ ພີ່ນ້ອງເພິ່ນກະຊາບຊຶ້ງແລ້ວເນາະ. ສຳລັບພີ່ນ້ອງຊາວໄທ ປະມານວ່າ ພີ່ຊ່ວຍນ້ອງ ໄມ່ຕ້ອງຫວັງເພິ່ງອະໄລ ຂໍໃຫ້ນ້ອງຊາບຊຶ້ງກໍພໍແລ້ວ. ໂອ້ໂຫ ພີ່ນ້ອງຈ໋າ ບອກເລີຍວ່າຄົນໄທນີ້ຮັກຄົນລາວເດ້. ສາວຫຼ້າສຳຜັດໄດ້ຈາກໃຈຈິງວ່າຄົນໄທຮັກຄົນລາວ. ເກີດອີ່ຫຍັງຂຶ້ນໃນປະເທດລາວ ປະເທດແລກທີ່ບໍ່ຖິ້ມຄົນລາວກໍຄືຄົນໄທເນາະພີ່ນ້ອງ. ຢ່າງເຊັ່ນເຫດການນີ້ແຫຼະພີ່ນ້ອງ ທີ່ສາວຫຼ້າຊິນຳສະເໜີເນາະ ກໍຄືມື້ວານນີ້ສາວຫຼ້າກໍເຫັນຂ່າວຫັ້ນແຫຼະ ຕາມໂຊຊຽວເນາະ ປະຊາຊົນເພິ່ນກໍລົງໄວ້ນະ ກ່ຽວກັບສະຖານະການທີ່ເກີດຂຶ້ນຢູ່ເມືອງທ່າແຂກ ແຂວງຄຳມ່ວນຂອງປະເທດລາວເນາະພີ່ນ້ອງ. ກໍຢູ່ທີ່ຕະຫຼາດຫຼັກ 3 ຂອງເມືອງທ່າແຂກ ກໍເກີດໄຟໄໝ້ຕະຫຼາດຫັ້ນນະ ແບບໄຟໄໝ້ແບບຮຸນແຮງເລີຍຫັ້ນແຫຼະ ໃຊ້ຄຳວ່າເສຍຫາຍຫຼາຍແສນຫຼາຍລ້ານຫັ້ນແຫຼະພີ່ນ້ອງ. ພໍ່ແມ່ປະຊາຊົນເພິ່ນກໍຖ່າຍຄລິບແລ້ວກໍແຊລົງໂຊຊຽວເນາະພີ່ນ້ອງ. ສາວຫຼ້າກໍເຫັນຫັ້ນແຫຼະ ກໍເຫັນແລ້ວແລ້ວກໍ ໂອ້ຍ ເສຍດາຍແທນເນາະ ເຫັນແລ້ວແລ້ວກໍເສຍໃຈແທນຜູ້ປະສົບເຫດຫັ້ນແຫຼະພີ່ນ້ອງ. ບໍ່ມີຜູ້ໃດຢາກໃຫ້ມັນເກີດຂຶ້ນຫັ້ນນະ ບໍ່ຮູ້ວ່າມັນເກີດຂຶ້ນຈາກຫຍັງ ສາເຫດທີ່ໄຟໄໝ້ຄັ້ງນີ້ແບບວ່າເກີດຈາກຫຍັງຫັ້ນນະ ເຮັດໃຫ້ມີການແບບສູນເສຍແບບມະຫາສານເນາະພີ່ນ້ອງ. ສາວຫຼ້າກະໄດ້ເບິ່ງຕາມຄລິບເນາະ ທາງພໍ່ແມ່ປະຊາຊົນກະໃຊ້ຄຳວ່າ ໄຟໄໝ້ຢ່າງຮຸນແຮງ ແຕ່ລົດດັບເພີງບໍ່ມີວ່າຊັ້ນ. ລົດດັບເພີງມີແຄ່ຄັນດຽວຫັ້ນນະພີ່ນ້ອງ ກໍບໍ່ສາມາດທີ່ເອົາຢູ່ຫັ້ນນະ. ການແບບເກີດເຫດເພີງໄໝ້ແບບນີ້ ມັນຕ້ອງແບບລົດດັບເພີງຫຼາຍໆຄັນມາລະດົມຊ່ວຍກັນ ຍັງແທບຊິບໍ່ທັນຫັ້ນນະພີ່ນ້ອງ. ນັບພາສາຫຍັງຊິມີລົດດັບເພີງແຄ່ຄັນດຽວເນາະ. ຈົນຂ່າວໄປເຖິງພີ່ນ້ອງຊາວໄທ ພີ່ນ້ອງຈ໋າ ພີ່ນ້ອງຊາວໄທກໍບໍ່ລໍຊ້າເນາະ ກໍພາກັນຟ້າວມາຊ່ອຍເຫຼືອພີ່ນ້ອງຊາວລາວ ຂັບລົດດັບເພີງຂ້າມສະພານມາຊ່ອຍພີ່ນ້ອງຊາວລາວຫັ້ນນະ. ບອກເລີຍວ່າ ໂອ້ໂຫ ແບບຊາບຊຶ້ງນ້ຳໃຈແຮງ ແບບຄົນໄທນີ້ແບບສຸດຍອດອີ່ຫຼີ ແບບຈັກຊິຫາຄຳໃດມາປຽບເປີຍຫັ້ນນະ ໃນສິ່ງທີ່ເພິ່ນຊ່ອຍເຫຼືອຄົນລາວ ໃນສິ່ງທີ່ເພິ່ນພ້ອມຢາກຍື່ນມືມາຊ່ອຍໃນທຸກສະຖານະການຫັ້ນນະ ບອກເລີຍວ່າຊາບຊຶ້ງແຮງເນາະ. ແລ້ວກະຄົນລາວກໍບໍ່ຢູ່ນິ່ງຫັ້ນນະ ໃຊ້ຄຳວ່າຊາບຊຶ້ງແຮງ ແລ້ວກະອອກມາແບບຂອບຄຸນໜ່ວຍກູ້ໄພໄທ ໜ່ວຍດັບເພີງໄທຫັ້ນແຫຼະ ທີ່ມາຊ່ອຍຄັ້ງນີ້ເນາະ. ໂອເຄພີ່ນ້ອງ ສາວຫຼ້າກະຊິໃຫ້ພີ່ນ້ອງເບິ່ງຄລິບໄປນຳກັນເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດອ້າຍຕົ້ນເດີ ເພິ່ນກະໄດ້ເວົ້າເຖິງກ່ຽວກັບເຫດການນີ້ຫັ້ນນະ ກະເປັນຕົວແທນຄົນລາວທັງປະເທດແຫຼະ ອອກມາຂອບຄຸນນ້ຳໃຈຂອງພີ່ນ້ອງຊາວໄທໃນຄັ້ງນີ້ ບອກເລີຍວ່າສຸດທີ່ຊາບຊຶ້ງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນ. ທຸກຄົນ ນີ້ຄືເຈົ້າໜ້າທີ່ດັບເພີງຈາກນະຄອນພະນົມ ທີ່ເພິ່ນໄປຊ່ອຍເຫຼືອໄຟໄໝ້ຕະຫຼາດຫຼັກ 3 ເມືອງທ່າແຂກ ທຸກຄົນ. ລົດດັບເພີງຈາກປະເທດໄທແລ່ນຜ່ານຂົວມິດຕະພາບແຫ່ງທີ 3 ນະຄອນພະນົມ ທ່າແຂກ ຈຳນວນຫ້າຄັນ ທຸກຄົນ. ທຸກຄົນເຫັນບໍ່ນີ້ ຄືເຈົ້າໜ້າທີ່ໄທນີ້ ເຈົ້າໜ້າທີ່ດັບເພີງໄທ ເພິ່ນຊິໃສ່ເສື້ອ ທຸງຊາດໄທ ທຸກຄົນນີ້. ໂອ້ ທຸກຄົນ ກໍຂໍມອບຂອບໃຈທາງເຈົ້າໜ້າທີ່ຝັ່ງນະຄອນພະນົມເນາະ. ຫົນທາງກໍບໍ່ແມ່ນໃກ້ໆເດ້ທຸກຄົນ ຫົນທາງນີ້ປະມານ 40 ກິໂລເນາະ 40 ກິໂລ ຈາກຂົວບ້ານເຮົາໄປຫາຕະຫຼາດຫຼັກ 3 ນີ້ປະມານ 30 ກວ່າກິໂລທຸກຄົນ. ຈາກນະຄອນພະນົມມາອີກຫາຂົວໃຫ້ກໍປະມານ 6-7 ກິໂລ ປະມານ 40 ກວ່າກິໂລທຸກຄົນ. ສະຖານະການຕອນນີ້ທີ່ປ່າບາລາ ລົດມໍເຕີໄຊຕ້ອງເລາະ. ງາມຢູ່ບໍ່ສຸ ນີ້ແຫຼະພີ່ນ້ອງ ອັນນີ້ກະສື່ເຖິງຄວາມມີນ້ຳໃຈຂອງຄົນໄທເນາະ ບໍ່ເຄີຍປະ ບໍ່ເຄີຍຖິ້ມຄົນລາວ. ບອກເລີຍວ່າປະເທດໄທນີ້ພ້ອມທີ່ຍື່ນມືມາຊ່ວຍພີ່ນ້ອງຊາວລາວສະເໝີນະ ບໍ່ວ່າຊິເກີດອີ່ຫຍັງຂຶ້ນຫັ້ນນະພີ່ນ້ອງ. ບໍ່ແມ່ນຕ້ອງເວົ້າເນາະພີ່ນ້ອງ ສາວຫຼ້ານີ້ສຸດທີ່ຊາບຊຶ້ງເດ້ ກ່ຽວກັບຄວາມສຳພັນໄທລາວຫັ້ນນະ. ຄືຢ່າງຄວາມພ້ອມຂອງປະເທດໄທນີ້ກະມີພ້ອມສະແຕນບາຍທຸກສະຖານະການຫັ້ນນະພີ່ນ້ອງ. ໜ້າເອົາເປັນແບບຢ່າງເດ້ພີ່ນ້ອງ. ຄືຢ່າງຄົນໄທເຂົາເຈົ້າໃຫ້ຄວາມສຳຄັນກ່ຽວກັບເລື່ອງນີ້ເນາະ ບໍ່ວ່າຊິເປັນໜ່ວຍດັບເພີງ ບໍ່ວ່າຊິເປັນໜ່ວຍກູ້ໄພ ບໍ່ວ່າຊິເປັນໝໍພາກສະໜາມ ແພດພາກສະໜາມ ອີ່ຫຍັງກໍຕາມ ຖ້າຫາກວ່າເກີດເຫດສຸກເສີນນະ ທາງປະເທດໄທເຂົາພ້ອມຊິສະແຕນບາຍນະ ແລ້ວກໍພ້ອມຊ່ອຍເຫຼືອແບບໃຫ້ທັນທ່ວງທີເນາະ. ມັນກໍເລີຍເຮັດໃຫ້ເກີດໃຫ້ມີຜົນກະທົບທີ່ແບບເລວຮ້າຍຫັ້ນ ມັນໜ້ອຍລົງຫັ້ນນະພີ່ນ້ອງ. ເພາະວ່າຄວາມພ້ອມຂອງຄົນໄທເນາະ ຢ່າງເຊັ່ນຢູ່ປະເທດລາວນີ້ບອກເລີຍວ່າຄວາມພ້ອມແບບນີ້ຫາຍັງມີໜ້ອຍເນາະ ຍັງບໍ່ທັນທົ່ວເຖິງຫັ້ນນະ. ຄືເຫັນຫັ້ນແຫຼະ ແບບວ່າຢູ່ໃນເມືອງໃຫຍ່ແທ້ໆ ກໍຍັງມີແຄ່ລົດດັບເພີງແຄ່ຄັນດຽວຫັ້ນນະພີ່ນ້ອງ. ມັນກະຊິຊັກຊ້າໃນການຊ່ອຍເຫຼືອຊັບສິນ ຫຼືວ່າຊ່ອຍເຫຼືອຊີວິດຫັ້ນນະພີ່ນ້ອງ. ມັນກະ ຊິຊັກຊ້າແດ່ຫັ້ນນະພີ່ນ້ອງ. ຄືຢ່າງເຊັ່ນ ລ່າສຸດເນາະ ຫວ່າງບໍ່ກີ່ເດືອນມານີ້ກະໃກ້ບ້ານສາວຫຼ້ານີ້ແຫຼະ ກະເກີດເຫດໄຟໄໝ້ຄືກັນເນາະ. ສຸດທ້າຍແລ້ວ ເພື່ອລົດດັບເພີງຊິມານະ ຈົນວ່າທຸກຢ່າງສາຍໄປແລ້ວຫັ້ນນະ ກະຄືວ່າໄຟກະໄດ້ລາມໄໝ້ໄປຮອດຫ້າຫຼັງເນາະພີ່ນ້ອງ. ຈົນຮອດທຸກມື້ນີ້ກະບອກເລີຍວ່າເຫຼືອແຕ່ເສົາເນາະ. ນີ້ແຫຼະພີ່ນ້ອງ ການຕຽມຄວາມພ້ອມມັນເປັນສິ່ງສຳຄັນເດ້ພີ່ນ້ອງ. ຄືຢ່າງພີ່ນ້ອງຊາວໄທເພິ່ນກະມີຄວາມພ້ອມໃນດ້ານນີ້ແບບວ່າເຕັມທີ່ຫັ້ນນະ ໃຊ້ຄຳວ່າພ້ອມທີ່ສະແຕນບາຍເນາະ. ຄືຢ່າງບ້ານເຮົາກະມີຢູ່ ແຕ່ກະຍັງມີໜ້ອຍຫັ້ນນະພີ່ນ້ອງ ຍັງບໍ່ທົ່ວເຖິງເນາະ. ເວລາເກີດເຫດສຸກເສີນກະຄືແບບນີ້ແຫຼະ ມັນບໍ່ທັນທ່ວງທີເນາະ. ຄືຢ່າງເຫດການນີ້ກະບອກເລີຍວ່າ ຖ້າຫາກວ່າພີ່ນ້ອງຊາວໄທບໍ່ມາຊ່ອຍ ກະບໍ່ຮູ້ວ່າຊິເຮັດຈັ່ງໃດເນາະ. ແຕ່ຂະໜາດນີ້ກະຍັງແບບສູນຫາຍໄປເກືອບເບິດແລ້ວຫັ້ນນະ ກະຍັງໃຊ້ຄຳວ່າສາຍເກີນໄປເນາະ. ກວ່າພີ່ນ້ອງຊາວໄທເພິ່ນຊິເດີນທາງມາເຖິງ ກະບອກເລີຍວ່າມັນກະໄດ້ແບບລາມໄປຫຼາຍແລ້ວຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ຄຳວ່ານ້ຳໃຈເນາະ ຄົນໄທມີໃຫ້ຄົນລາວມາໂດຍຕະຫຼອດ ຄົນໄທພ້ອມທີ່ຊັບພອດຄົນລາວ. ບອກເລີຍວ່າຄົນລາວແບບເຮົານີ້ກະຄວນທີ່ຊາບຊຶ້ງ ແລ້ວກະຄວນທີ່ນຶກເຖິງບຸນຄຸນເພິ່ນເນາະ. ສິ່ງໃດທີ່ເຮົາຕອບແທນໄດ້ ເຮົາກະຕອບແທນຫັ້ນນະ ບໍ່ຕ້ອງຕອບແທນເປັນຊັບສິນ ກະຕອບແທນດ້ວຍຄຳວ່າສຳນຶກຮູ້ບຸນຄຸນ ໃຊ້ຄຳວ່າຊາບຊຶ້ງໃນບຸນຄຸນແບບນີ້ ທາງພີ່ນ້ອງຊາວໄທ ທາງຄົນໄທເພິ່ນກະດີໃຈແລ້ວເນາະພີ່ນ້ອງ. ບອກເລີຍວ່າທຸກສະຖານະການພິສູດໄດ້ເລີຍວ່າຄົນໄທເປັນປະເທດແລກ ເປັນຄົນແລກທີ່ຍື່ນມືເຂົ້າມາຊ່ອຍພີ່ນ້ອງຊາວລາວອີ່ຫຼີ ຈາກເຫດການຫຼາຍໆຢ່າງທີ່ຜ່ານມາເນາະ. ຢືນຢັນໄດ້ເລີຍວ່າຄົນໄທປາດຖະໜາດີກັບຄົນລາວມາໂດຍຕະຫຼອດ. ຢາກໃຫ້ພີ່ນ້ອງຊາວລາວມີຊີວິດທີ່ດີຂຶ້ນເນາະ. ສຸດທີ່ຊາບຊຶ້ງນ້ຳໃຈໃນທຸກໆຄັ້ງ ບໍ່ເຄີຍລືມເນາະ. ສາວຫຼ້າກະໃນຖານະທີ່ເປັນຄົນລາວກະຂໍຂອບຄຸນພີ່ນ້ອງຊາວໄທ ແລະກະຂອບຄຸນປະເທດໄທຫຼາຍໆເດີ ທີ່ຍື່ນມືມາຊ່ວຍພີ່ນ້ອງຊາວລາວມາໂດຍຕະຫຼອດເນາະ. ບຸນຄຸນຄັ້ງນີ້ບອກເລີຍວ່າບໍ່ມີໃຜລືມເນາະ. ສາວຫຼ້າກະຂໍໃຫ້ທຸກຄົນປອດໄພເນາະ ແລ້ວກະໃນສິ່ງທີ່ເກີດຂຶ້ນກະຂໍໃຫ້ໄດ້ຮັບການຢຽວຢາໃຫ້ເຖິງທີ່ສຸດເນາະພີ່ນ້ອງເນາະ. ບໍ່ຮູ້ວ່າຊິເກີດຈາກເຫດການໃດກະຕາມຫັ້ນນະພີ່ນ້ອງ ກະຂໍໃຫ້ທຸກຄົນສູ້ໆເນາະ ເປັນກຳລັງໃຈໃຫ້. ທຸກສິ່ງທຸກຢ່າງກະສາມາດເລີ່ມໃໝ່ໄດ້ ຫາໃໝ່ໄດ້ເນາະ ຖ້າຫາກວ່າຊີວິດເຮົາຍັງມີຢູ່ເນາະ. ຂໍໃຫ້ທຸກຄົນສູ້ໆ ເປັນກຳລັງໃຈໃຫ້ເດີ. ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.